ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີພີອາສາຊິມາຣີວິວກ່ຽວກັບທີ່ວ່າ ລສ ເນາະ, ໂດຍສະເພາະເນາະ ລູກຄ້າຫຼາຍຄົນທີ່ວ່າບໍ່ຮູ້ເນາະ ກ່ຽວກັບ ລສ ນີ້ເນາະ, ຂໍ້ດີ ແລະ ຂໍ້ເສຍຂອງ ລສ ນີ້ເນາະ. ສຳລັບປືນອັດລົມເນາະ, ປືນອັດລົມທີ່ວ່າມີປະເພດ ໜຶ່ງ ມາຈາກລຳເນາະ, ສອງ ມາຈາກລະບົບວາວນີ້ເນາະ, ສາມ ມາຈາກ ລສ ເຄາະນີ້ເນາະ. ມັນຈະມີເຈັດກໍລະນີເນາະ ສຳລັບປືນອັດລົມທີ່ວ່າຍິງບໍ່ຖືກ. ແຕ່ສົນໃຈກ່ຽວກັບທີ່ວ່າປືນອັດລົມອີ່ຫຍັງຕ່າງໆ ຕ້ອງການທີ່ວ່າປືນອັດລົມລຸ້ນໃດ ງົບປະມານໃດ ສາມາດທັກຫາ ອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 9182709 ເນາະ, ເບີໂທຂອງຂ້າພະເຈົ້ານີ້ເນາະ, ເບີໂທ ແລະ ເບີແອັດ ເບີເຟສບຸກ ເບີດຽວກັນເນາະ. ສຳລັບທີ່ວ່າຜູ້ໃດຢາກເຂົ້າທີ່ວ່າເຟສບຸກທີ່ວ່າຂອງຂ້າພະເຈົ້ານີ້ ກິກເຂົ້າໄປຢູ່ໃຕ້ຄອມເມັນນີ້ແຫຼະເນາະ, ມັນຈະມີຊ່ອງທາງການຕິດຕໍ່ ຫຼືວ່າລິ້ງການຕິດຕໍ່ຂອງຂ້າພະເຈົ້າເນາະ. ປັດຈຸບັນນີ້ເນາະ ຂ້າພະເຈົ້າມາຕັ້ງເຟສບຸກໃໝ່ແລ້ວເນາະ, ດຽວຂ້າພະເຈົ້າຊິໃຫ້ເບິ່ງເນາະ ເຟສບຸກຂອງຂ້າພະເຈົ້າເນາະ ທີ່ວ່າໂມນິຕາເນາະ ໂມນິຕາອອກມາເນາະ ທີ່ວ່າຫາກໍທີ່ວ່າໄດ້ປະມານ 10 ປາຍຊົ່ວໂມງເນາະ. ສຳລັບເຟສບຸກທີ່ຂ້າພະເຈົ້າຕັ້ງອອກມານີ້ ດຽວຊິໃຫ້ເບິ່ງເນາະ ດຽວຊິໃຫ້ເບິ່ງເນາະ. ສຳລັບເຟສບຸກນີ້ ຂ້າພະເຈົ້ານີ້ທີ່ວ່າບໍ່ຫຼິ້ນຫຼາຍເນາະ, ໂດຍສະເພາະແມ່ນຂ້າພະເຈົ້າຫຼິ້ນແມ່ນທີ່ວ່າຊາໂລ ຫຼືວ່າເຕເລກຣາມ ຫຼືວ່າໄວເບີເນາະ ວອດແອັບ ອີ່ຫຍັງຕ່າງໆເນາະ ປະມານນີ້ແຫຼະເນາະ. ເຟສບຸກທີ່ຂ້າພະເຈົ້າຕັ້ງໃໝ່ນີ້ເນາະ, ດຽວຂ້າພະເຈົ້າຊິເຂົ້າໂປຣໄຟໃຫ້ມັນເນາະ. ເຫັນບໍ່ ເຟສບຸກ ຫຼືວ່າເບີໂທອີ່ຫຍັງຕ່າງໆນີ້ ມັນຈະເປັນທີ່ວ່າເບີໂທດຽວເນາະ ພີຊີພີອາສາເນາະ. ຫາກໍຕັ້ງໃໝ່ເນາະ ໃຊ້ເບີໂທດຽວເທົ່ານັ້ນເນາະ, ເບີໂທດຽວ ບາສີດຽວເທົ່ານັ້ນເນາະ. ເຄື່ອງຂອງຂ້າພະເຈົ້ານີ້ທີ່ວ່າມີໃບຮັບປະກັນທີ່ວ່າຫຼັງການຂາຍ 100 ເປີເຊັນເນາະ, ຈະບໍ່ຄືຮ້ານອື່ນເນາະ. ຜູ້ໃດສົນໃຈແບບໃດກ່ຽວກັບເຄື່ອງອາໄຫຼ່ອີ່ຫຍັງຕ່າງໆ ສາມາດອິນບັອກຫາຕາມເຟສບຸກນີ້ໄດ້ເລີຍເນາະ ຫຼືວ່າທັກມາຫາເບີອີ່ຫຍັງ ເບີວອດແອັບອີ່ຫຍັງຕ່າງໆເນາະ ຫຼືວ່າຊາໂລ ເຕເລກຣາມ ໄວເບີອີ່ຫຍັງຕ່າງໆ ທີ່ວ່າຂ້າພະເຈົ້າບໍ່ເຄີຍປ່ຽນເນາະ, ໃຊ້ເບີເກົ່າຕະຫຼອດເນາະ. ຂ້າພະເຈົ້າມາເວົ້າອັນຫຼັກໆທີ່ວ່າສຳຄັນທີ່ສຸດເນາະ, ໜຶ່ງ ມາຈາກລຳເນາະ, ສອງ ມາຈາກລະບົບວາວເນາະ, ສາມ ມາຈາກລະບົບ ລສ ນີ້ເນາະ. ປະມານນີ້ເນາະ. ຂ້າພະເຈົ້າມາເວົ້າຫຼັກໆທີ່ວ່າສາມບັນຫານີ້ເນາະ ສຳລັບ ລສ ນີ້ເນາະ. ເປັນຫຍັງທີ່ຂ້າພະເຈົ້າຈຶ່ງມາເວົ້າ ລສ ເນາະ? ລສ ນີ້ມັນຈະມີສອງລຸ້ນເນາະ, ຕົວເກຣດເອນີ້ເນາະ ຈະເປັນ ລສ ທີ່ວ່າອັດລົມມືເຊົ້າກັບ ລສ ປຽໂນເນາະ. ລູກຄ້າຫຼາຍຄົນຝັ່ງລາວທີ່ວ່າມາຖາມວ່າ ລສ ສີຂາວນີ້ທີ່ວ່າ ລສ ຂອງປອມເນາະ, ແທ້ຈິງແລ້ວມັນບໍ່ແມ່ນເນາະ. ເຂົາເຈົ້າເອີ້ນວ່າທີ່ວ່າ ລສ ທີ່ວ່າອັດລົມມືເຊົ້າເນາະ ລສ ປຽໂນເນາະ ເວົ້າລວມເນາະ. ລສ ປຽໂນນີ້ທີ່ວ່າລັກສະນະແບບນີ້ເລີຍເນາະ, ມັນຈະເປັນສີຂາວລ້ວນເລີຍເນາະ ເຫັນບໍ່? ນີ້ ອັນນີ້ຈະເປັນທີ່ວ່າເຂົາເຈົ້າເອີ້ນວ່າ ລສ ປຽໂນເນາະ, ມັນຈະຂາວເນາະ ມັນບໍ່ໄດ້ດຳເນາະ. ນະ ສຳລັບກຳ ລສ ທີ່ວ່າສັງເກດເບິ່ງວ່າເກຣດເອ ຫຼື ເກຣດບີນີ້ ກໍອື່ນໝົດນີ້ ບໍ່ຄວນໃຫ້ແໜ້ນໜາເຮັດແບບນີ້ເນາະ. ກໍອື່ນໝົດນີ້ ເຮົາຕ້ອງໄດ້ຍຶດເບິ່ງເນາະ, ຍຶດເບິ່ງແລ້ວມັນຈະຮູດໄດ້ຄືເກົ່າບໍ່ເນາະ. ວິທີຫຼັກໆທີ່ວ່າ ວິທີສັງເກດ ລສ ນີ້ ເຫັນບໍ່ ມັນຈະຮູດຍຶດຄືເກົ່າເນາະ. ຂັ້ນຕອນທີສອງນີ້ ໃຫ້ເບິ່ງຢູ່ໜ້າຖັງປາຍມັນນີ້ເນາະ ມັນຈະດັນເລື່ອນບໍ່ເນາະ. ລສ ຕົວເກຣດເອນີ້ມັນຈະດັນເລື່ອນແບບນີ້ແຫຼະເນາະ ຢູ່ໃນທີ່ວ່າ ລສ ທີ່ວ່າສີຂາວກໍຢ່າ ສີດຳກໍຢ່າເນາະ ມັນຈະດັນເລື່ອນແບບນີ້ແຫຼະເນາະ ເວລາທີ່ວ່າຕັດອອກມາເນາະ ປະມານນີ້ເນາະ. ອັນນີ້ຈະເປັນທີ່ວ່າ ລສ ທີ່ວ່າຟັກຕໍ່ກັບຊຸບເປີອິດນີ້ ໃຊ້ທີ່ວ່າ ລສ ອັນດຽວກັນເນາະ, ຟັງໃຫ້ດີໆ ລະຫວ່າງຟັກຕໍ່ກັບຊຸບເປີອິດເນາະ. ສຳລັບຄວາມໃຫຍ່ຂອງ ລສ ນີ້ທີ່ວ່າ ສຳລັບຄວາມຍາວຂອງມັນນີ້ທີ່ວ່າ ສຳລັບທີ່ວ່າຍິງທີ່ວ່າລູກທີ່ວ່າມໍເຕີຫົວນົມ ຂະໜາດທີ່ວ່າ 60 ມິລລີແມັດເນາະ 60 ມິລລີແມັດ ຄວາມຍາວຂອງມັນເນາະ ຄວາມຍາວຂອງມັນເນາະ. ສຳລັບທີ່ວ່າຍິງລູກມໍເຕີຫົວນົມເນາະ ຂ້າພະເຈົ້າມາເວົ້າຫຼັກໆ ໂດຍສະເພາະໃນ ລສ ໃຫ້ເລີຍເນາະ. ສຳລັບຍິງລູກຫົວລະເບີດ ຫຼືວ່າເຊຍຟ້ານີ້ ໃຫ້ຍິງທີ່ວ່າ 56 ມິລລີແມັດເນາະ ຄວາມຍາວຂອງມັນນີ້ເນາະ 56 ມິລລີແມັດເນາະ ແຕ່ນີ້ມາຫານີ້ເນາະ ບໍ່ຄວາມຍາວນີ້ເນາະ. ສຳລັບຂອງຟັກຕໍ່ກັບຊຸບເປີອິດເນາະ ຟັງໃຫ້ດີໆ ປັດຈຸບັນນີ້ເນາະ ຟັກຕໍ່ກັບຊຸບເປີອິດເນາະ. ສຳລັບຍິງລູກຫົວນົມທຳມະດາ ມໍເຕີທຳມະດາແມ່ນໃຫ້ທີ່ວ່າຂະໜາດທີ່ວ່າ 60 ມິລລີແມັດເນາະ ສຳລັບ ລສ ນີ້ເນາະ ຄວາມຍາວຂອງມັນນີ້ເນາະ. ສຳລັບທີ່ວ່າມັນຍິງລູກຫົວເຈາະ ຫຼື ຫົວລະເບີດນີ້ທີ່ວ່າ 56 ມິລລີແມັດເນາະ ແຕ່ນີ້ມາຫານີ້ເນາະ. ສຳລັບຂໍ້ຕາຕິໂກ້ເນາະ ຕາຕິໂກ້ປະມານນີ້ເນາະ ຂໍ້ຕາຕິໂກ້ຕົວນີ້ເນາະ ຕາຕິໂກ້ນີ້ເນາະ ຟັງໃຫ້ດີໆ. ສຳລັບທີ່ວ່າຍິງລູກທີ່ວ່າຫົວນົມແມ່ນ ຫົວນົມ ຫຼືວ່າມໍເຕີແມ່ນທີ່ວ່າຂະໜາດທີ່ວ່າ ລສ ນີ້ ຕົວນີ້ທີ່ເປັນທີ່ວ່າ 75 ມິລລີແມັດເນາະ ຄວາມຍາວຂອງມັນນີ້ເນາະ. ອັນຈະເປັນ ລສ ທີ່ວ່າອັດລົມມືເຊົ້າເນາະ ຕົວນີ້ເນາະ ອັດລົມມືເຊົ້າເນາະ ເກຣດເອ 100 ເປີເຊັນເນາະ ເຫັນບໍ່? ເວລາຍຶດນີ້ມັນຈະຫົກຄືເກົ່າເນາະ ມັນຈະບໍ່ງໍ ແລະ ບໍ່ອັນນັ້ນເກີນໄປເນາະ ເຫັນບໍ່? ມັນຈະດັນເລື່ອນແບບນີ້ເນາະ ລສ ຕົວເກຣດເອນີ້ເນາະ ມັນຈະບໍ່ຄືເກຣດບີເນາະ. ລສ ຂອງຂ້າພະເຈົ້ານີ້ທີ່ວ່າຮັບປະກັນໃຫ້ 1 ປີເຕັມເລີຍເນາະ. ຖ້າວ່າກໍລະນີມີບັນຫາຫຍັງພາຍໃນ 1 ປີ ສາມາດປ່ຽນຄືນໄດ້ 100 ເປີເຊັນເນາະ ສຳລັບ ລສ ເນາະ ຂອງຂ້າພະເຈົ້າຈະບໍ່ຄືຮ້ານອື່ນເນາະ. ມີໃບຮັບປະກັນທີ່ວ່າຫຼັງການຂາຍທີ່ວ່າ 100 ເປີເຊັນເນາະ ຂ້າພະເຈົ້າທີ່ວ່າຮັບປະກັນໃຫ້ 1 ປີເຕັມເນາະ. ສຳລັບຍິງລູກຫົວລະເບີດກັບຫົວແຕກນີ້ ຂໍ້ຕາຕິໂກ້ນີ້ຄືກັນເນາະ. ເປັນຫຍັງທີ່ວ່າຂ້າພະເຈົ້າຈຶ່ງເວົ້າວ່າຄືກັນເນາະ? ສຳລັບຟີຄວາມໃຫຍ່ຂອງມັນນີ້ທີ່ວ່າ ຂໍ້ຕາຕິໂກ້ນີ້ມັນຈະມີທີ່ວ່າ 9.5 ມິນເນາະ ຕາມມາດຕະຖານລະບົບສາກົນນີ້ເນາະ ຕາມທີ່ຂ້າພະເຈົ້າອອກແບບມານີ້ເນາະ 9.5 ມິນເນາະ ຄວາມໃຫຍ່ຂອງມັນນີ້ເນາະ ລສ ນີ້ເນາະ. ສຳລັບຄວາມຍາວຂອງ ລສ ນີ້ທີ່ວ່າ 75 ມິລລີແມັດເນາະ ຂໍ້ຕາຕິໂກ້ນີ້ບໍ່ຄືກັນເນາະ. ຫຼາຍຄົນມາຄິດວ່າຟັກຕໍ່ ຕາຕິໂກ້ ຊຸບເປີອິດ ໃຊ້ ລສ ອັນດຽວກັນເນາະ. ຄວາມໃຫຍ່ຂອງມັນ ແລ້ວກະຄວາມຍາວຂອງມັນຈະບໍ່ຄືກັນເນາະ ລສ ແຕ່ລະລຸ້ນນີ້ເນາະ ປະມານນີ້ເນາະ. ມັນຈະຕ່າງ 100 ເປີເຊັນຢູ່ແລ້ວເນາະ. ຜູ້ໃດເຄີຍອອກແບບປືນອັດລົມ ກ່ຽວກັບປືນອັດລົມໜ້າຈະຮູ້ດີເນາະ. ຂ້າພະເຈົ້າທີ່ວ່າອອກແບບມາກ່ຽວກັບປືນອັດລົມນີ້ທີ່ວ່າຄ່ອນຂ້າງໄດ້ຫຼາຍປີເລີຍເນາະ. ທີ່ວ່າຜູ້ໃດຕິດຕາມຂ້າພະເຈົ້າໜ້າຈະຮູ້ດີເນາະ. ຂ້າພະເຈົ້າທີ່ວ່າຫຼິ້ນປືນອັດລົມຕັ້ງແຕ່ 2009 ເນາະ, ປັດຈຸບັນນີ້ 2025 ແລ້ວເນາະ, ທັງອອກແບບແລ້ວກໍທັງຫຼິ້ນເນາະ. ປະມານນີ້ເນາະ, ຕັ້ງແຕ່ປີ 2009 ແລ້ວເນາະ, ປີນີ້ກໍທີ່ວ່າປີ 2025 ແລ້ວເນາະ, ທີ່ວ່າຄ່ອນຂ້າງໄດ້ຫຼາຍປີແລ້ວເນາະ, ປະມານນີ້ແຫຼະເນາະ. ສຳລັບທີ່ວ່າລອຊອງນີ້ປະມານນີ້ເນາະ ຕາມທີ່ຂ້າພະເຈົ້າມາຣີວິວໃຫ້ນີ້ເນາະ ຂໍຕາຕິໂກບໍ ຊຸບເປີອິດບໍ ຟາດຕໍບໍ ຟາດຕໍໂປໂລບໍ ທັອກເອບໍ ສາມາດທັກຫາໄດ້ເນາະ. ສຳລັບທັອກເອນີ້ ຂໍໃຫຍ່ຂອງມັນນີ້ ລອຊອງນີ້ທີ່ວ່າ ຟຣີມານີ້ 9 ມິນເນາະ ຟຣີ 9 ເນາະ ຕົວນີ້ເນາະ. ສຳລັບທີ່ວ່າບໍ່ຄືຕາຕິໂກເນາະ ສຳລັບທີ່ວ່າລອຊອງທັອກເອເນາະ ອັນນີ້ຈະເປັນຟຣີ 9 ເນາະ. ສຳລັບຕາຕິໂກນີ້ມັນຈະເປັນທີ່ວ່າຟຣີ 9.5 ເນາະ ມັນຈະຕ່າງກັນເນາະ. ສຳລັບຄວາມຍາວຂອງລອຊອງຂອງຊຸບເປີອິດ ບໍ່ແມ່ນຊຸບເປີອິດ ເວົ້າລົງເນາະ ທັອກເອນີ້ມັນຈະສັ້ນກວ່າເນາະ ທັອກເອນີ້ມັນຈະມີແຕ່ນີ້ມາຫານີ້ ທີ່ວ່າຄ່ອນຂ້າງສັ້ນເນາະ. ສຳລັບລອຊອງຂອງທັອກເອນີ້ເນາະ ມັນຈະບໍ່ໄດ້ຍາວເນາະ ມັນຈະມີແຕ່ 60 ມິນລີແມັດເນາະ 60 ມິນລີແມັດ ປະມານນີ້ເນາະ. ຂອງຕາຕິໂກນີ້ 75 ມິນລີແມັດເນາະ ມັນຈະຕ່າງກັນເນາະ. ຜູ້ໃດຢາກໄດ້ລອຊອງແບບໃດ ຕ້ອງການແບບໃດ ສາມາດທັກຫາໄດ້ເນາະ. ຂອງໂຄໂດກໍມີເນາະ ຂອງໂຄໂດກໍມີ ໂຕທີ່ຂອງທັອກເອກໍມີເນາະ ຫາກຂອງຂ້າພະເຈົ້າມີຄົບວົງຈອນເນາະ ກ່ຽວກັບລອຊອງນີ້ເນາະ. ອັນສາມມານີ້ທີ່ວ່າຂອງ MC ກໍມີເນາະ MC ອັນນີ້ຈະເປັນຂອງ MC ເນາະ ດຽວຊິໃຫ້ເບິ່ງເນາະ ລອຊອງ MC ນີ້ ລັກສະນະມັນເປັນແບບໃດເນາະ ຊິໃຫ້ເບິ່ງເນາະ ກອບກັນ. ສຳລັບຕາຕິໂກ ສຳລັບທັອກເອກັບ MC ນີ້ ຄວາມຍາວຂອງມັນນີ້ທີ່ວ່າ 60 ມິນລີແມັດເນາະ. ນີ້ ໂຕເກເອນີ້ມັນຈະເປັນແບບນີ້ເນາະ ລອຊອງ MC ເນາະ. ນີ້ຈະເປັນລອຊອງທີ່ວ່າປຽໂນເນາະ ລອຊອງປຽໂນນີ້ ລັກສະນະແບບນີ້ແຫຼະເນາະ. ເວລາຍຶດແລ້ວມັນຈະຮຸກຄືເກົ່າເນາະ ສຳລັບລອຊອງໂຕເກເອນີ້ເນາະ. ອັນສອງມານີ້ ວິທີສັງເກດນີ້ ອັນໜຶ່ງມານີ້ໃຫ້ຍຶດເບິ່ງເນາະ ອັນສອງມານີ້ໃຫ້ເບິ່ງປາຍນີ້ເນາະ ປາຍທີ່ເຂົາເຈົ້າຕັດນີ້ເນາະ ມັນຈະມີສີແບບໃດເນາະ. ໂຕເກເອນີ້ຈະເປັນແບບນີ້ແຫຼະເນາະ ໄປສັງເກດເບິ່ງດີໆເນາະ ລອຊອງທີ່ທຸກທ່ານໃຊ້ນີ້ເນາະ ຊິເປັນແບບນີ້ບໍ. ນີ້ຈະເປັນເກບີ ເກເອ 100% ເນາະ ຮັບປະກັນໃຫ້ທີ່ວ່າ 1 ປີເຕັມເນາະ ສຳລັບລອຊອງຂອງຂ້າພະເຈົ້ານີ້ເນາະ. ຈະບໍ່ຮູ້ວ່າຫ້າງອື່ນເຂົາເຈົ້າຮັບປະກັນໃຫ້ບໍ່ເນາະ ສຳລັບລອຊອງນີ້ເນາະ. ສຳລັບປືນອັດລົມທີ່ວ່າອັນຫຼັກໆທີ່ວ່າຍິງບໍ່ຖືກນີ້ ໜຶ່ງມາຈາກລຳນີ້ເນາະ ສອງມາຈາກລະບົບວາວນີ້ເນາະ ສາມມາຈາກລອຊອງນີ້ແຫຼະເນາະ ສີ່ມາຈາກລູກເນາະ ຫ້ານີ້ມາຈາກທີ່ວ່າບໍ່ຊຸກເຟຕີລະໂຫຂຶ້ນນີ້ເນາະ ຫົກນີ້ມາຈາກເກັບສຽງ ເຈັດມາຈາກທີ່ວ່າລູກເນາະ. ມັນຈະມີເຈັດກໍລະນີເນາະ ສຳລັບປືນອັດລົມທີ່ວ່າຍິງບໍ່ຖືກເນາະ ຍິງບໍ່ແມ່ນເນາະ. ເວລາທີ່ວ່າເຮົາຍິງແລ້ວກໍທີ່ວ່າອອກຊ້າຍອອກຂວາ ລົງບໍ່ປົກກະຕິບໍ ເນື່ອງມາຈາກລອຊອງນີ້ເນາະ. ສຳລັບທີ່ວ່າວາວທີ່ວ່າລົງດີຫຼືບໍ່ດີ ທີ່ວ່າປະເທດ APS ນີ້ຮູ້ເລີຍເນາະ ກ່ຽວກັບລອຊອງກັບວາວນີ້ເນາະ ປະເທດ APS ນີ້ຮູ້ເລີຍວ່າຈຸດພິເສດຂອງປືນນີ້ທີ່ວ່າເປັນແນວໃດເນາະ ເປັນຫຍັງຈຶ່ງຍິງບໍ່ແມ່ນເນາະ. ສຳລັບໂອລິງນີ້ທີ່ວ່າຢູ່ໃນໄສ້ລອຊອງທີ່ວ່າວາວນີ້ ທີ່ວ່າຂ້າພະເຈົ້າອັບເກຣດວາວໃຫ້ລູກຄ້ານີ້ ທີ່ວ່າຂ້າພະເຈົ້າຮັບປະກັນໃຫ້ທີ່ວ່າ 3 ເດືອນເນາະ. ພາຍໃນ 3 ເດືອນນີ້ທີ່ຂ້າພະເຈົ້າອັບເກຣດແລ້ວນີ້ ມີບັນຫາຫຍັງສາມາດຕີກັບໄດ້ 100% ເນາະ ສຳລັບວາວນີ້ເນາະ ບໍ່ໄດ້ເສຍຄ່າຫຍັງໃດໆທັງສິ້ນເນາະ. ໄດ້ສຽງແຕ່ທີ່ວ່າຄ່າຟາດເນາະ ຄ່າຟາດໄຕຟາດນັ້ນເນາະ ສຳລັບລະບົບວາວນີ້ເນາະ. ສຳລັບຄ່າສ້ອມແປງບໍ ອີ່ຫຍັງຕ່າງໆ ຈະບໍ່ໄດ້ເສຍເນາະ ພາຍໃນທີ່ວ່າ 3 ເດືອນນີ້ທີ່ຂ້າພະເຈົ້າຮັບປະກັນໃຫ້ນີ້ເນາະ. ຈະບໍ່ຄືຫ້າງອື່ນເນາະ ຫ້າງອື່ນເຂົາເຈົ້າຈະຮັບປະກັນໃຫ້ຫຼືບໍ່ເນາະ. ຖ້າກໍລະນີວ່າໃຊ້ງານບໍ່ໄດ້ ຍິງບໍ່ແມ່ນ ສາມາດຕີກັບຫາໄດ້ເນາະ ລະບົບເຫຼັກມັນຫຼາຍເນາະ ທີ່ວາວທີ່ຂ້າພະເຈົ້າອັບເກຣດແລ້ວເນາະ. ແຕ່ໂຕທີ່ຂ້າພະເຈົ້າບໍ່ໄດ້ອັບເກຣດ ຂ້າພະເຈົ້າບໍ່ຮັບປະກັນຄືກັນເນາະ. ອັນໜຶ່ງທີ່ຂ້າພະເຈົ້າ ທີ່ວ່າອັນຫຼັກໆທີ່ຂ້າພະເຈົ້າຮັບປະກັນໃຫ້ນີ້ ໜຶ່ງ ຂ້າພະເຈົ້າທີ່ວ່າໃສ່ໂອລິງທີ່ວ່າເອັນເນີຈີເມີເນາະ ນີ້ເນາະ ຈະເປັນໂອລິງເອັນເນີຈີເມີເນາະ. ສອງນີ້ຈະເປັນທີ່ວ່າຊຸບເປີໂອລິງໂຕເຂວໆນີ້ເນາະ ຊຸບເປີໂອລິງໂຕເຂວນີ້ປະມານນີ້ແຫຼະເນາະ ມັນຈະອອກເປັນສີນ້ຳຕານເນາະ ບໍ່ແມ່ນຂາວເນາະ ປະມານນີ້ເນາະ. ຂ້າພະເຈົ້າທີ່ເວົ້າໄປນີ້ ໜຶ່ງ ຂ້າພະເຈົ້າຈະເປັນຊຸບເປີໂອລິງນະ ໂຕໂອລິງເອັນເນີຈີເມີເນາະ ໂອລິງເອັນເນີຈີເມີເນາະ ໂຕນີ້ເນາະ ທີ່ຂ້າພະເຈົ້າອັບເກຣດວາວໃຫ້ລູກຄ້າທຸກມື້ນີ້ເນາະ. ສອງນີ້ຂ້າພະເຈົ້າທີ່ວ່າປ່ຽນຊຸບເປີໂອລິງໂຕເຂວນີ້ເນາະ. ສາມນີ້ຂ້າພະເຈົ້າທີ່ວ່າປ່ຽນລອຊອງໂມລິອາເນາະ ລອຊອງໂມລິອາ ໂຕຄອນເທນນີ້ຈະເປັນແບບນີ້ເລີຍເນາະ ໄດ້ເບິ່ງເນາະ ອັນນີ້ຄືໂຕເກເອ ລອຊອງໂມລິອານີ້ເນາະ ປະມານນີ້ເນາະ. ອັນນີ້ຂ້າພະເຈົ້າຍັງບໍ່ທັນປ່ຽນເນາະ ຕົວນີ້ມັນຈະມີ 200 ອັນເນາະ ດຽວຂ້າພະເຈົ້າຊິເຂົ້າອອກໃຫ້ເບິ່ງ ປະມານນີ້ເນາະ ໂຕເກເອນີ້ເນາະ ສຳລັບລອຊອງໂມລິອານີ້ເນາະ. ມັນຈະອອກຢາກຂາວເນາະ ມັນຈະບໍ່ອອກທີ່ວ່າດຳບົກເນາະ ເຂົາເຈົ້າເຮັດລຽບມາເລີຍເນາະ ໂຕນີ້ເນາະ ເຂົາເຈົ້າເຮັດລຽບເລີຍເນາະ. ໂຕເກຣດບີກໍມີເນາະ ສຳລັບລອຊອງໂມລິອານີ້ເນາະ. ລູກຄ້າຫຼາຍໆທ່ານທີ່ວ່າສົ່ງມາຫາຂ້າພະເຈົ້າເປັນເລີຍເນາະ ຂ້າພະເຈົ້ານີ້ທີ່ວ່າເຫັນຫຼາຍໆທ່ານເລີຍເນາະ ທີ່ວ່າສົ່ງເກຣດບີມາເນາະ ສຳລັບລອຊອງໂມລິອານີ້ເນາະ. ໄປເບິ່ງຕາມທີ່ວ່າຄລິບຢູທູບຂອງຂ້າພະເຈົ້ານີ້ໄດ້ເລີຍເນາະ PCB R3 ເນາະ ຊຶ່ງຊ່ອງຢູທູບຂອງຂ້າພະເຈົ້າຕາມໜ້າຈໍນີ້ເລີຍເນາະ 918279 ເນາະ ເບີໂທນີ້ທີ່ວ່າບໍ່ເຄີຍປ່ຽນຈັກເທື່ອເນາະ ຕາມນີ້ເລີຍເນາະ ເບີໂທເນາະ ເບີໂທຕາມໜ້າຈໍນີ້ເລີຍເນາະ ທີ່ຂ້າພະເຈົ້າບໍ່ເຄີຍປ່ຽນຈັກເທື່ອເນາະ ທີ່ວ່າຂ້າພະເຈົ້າທີ່ວ່າຂາຍໄດ້ຫຼາຍປີແລ້ວ ຂາຍປືນອັດລົມນີ້ຕັ້ງແຕ່ທີ່ວ່າປີ 2009 ແລ້ວເນາະ ຂ້າພະເຈົ້າເນາະ ທີ່ວ່າອອກແບບ ທັງອອກແບບ ແລະ ທັງຂາຍເນາະ. ອັນນີ້ຈະເປັນທີ່ວ່າລຳເນາະ ລຳທີ່ຂ້າພະເຈົ້າອອກແບບເນາະ ຈະເປັນລຳ LT ເກົ້າກຽວເນາະ ຮັບປະກັນໃຫ້ທີ່ວ່າ 2 ປີເຕັມເລີຍເນາະ. ຖ້າວ່າກໍລະນີທ່ານໃດທີ່ວ່າມີບັນຫາກ່ຽວກັບລຳນີ້ ທີ່ວ່າປ່ຽນຄືນໄດ້ 100% ເນາະ ພາຍໃນທີ່ວ່າ 2 ປີນີ້ເນາະ ອັນກຽວນີ້ເນາະ. ດຽວຂ້າພະເຈົ້າຊິຖອດອອກລູກອອກໃຫ້ເບິ່ງເນາະ. ອັນນີ້ຈະເປັນທີ່ວ່າລູກມໍເຕີເນາະ ຂະໜາດ 5.52 ເນາະ ນ້ຳໜັກ 21 ເກຣມ ລູກມໍເຕີຂອງຂ້າພະເຈົ້ານີ້ເນາະ. ເຫັນບໍ່ ເວລາທີ່ຂ້າພະເຈົ້າໃສ່ລູກນີ້ບໍ່ມີຮູເລີຍເນາະ ເຫັນບໍ່ ບໍ່ມີຮູເລີຍ ມັນຈະແຈະແບບນີ້ເລີຍເນາະ ແບບນີ້ເນາະ ລຳທີ່ໄດ້ມາດຕະຖານນີ້. ດຽວຂ້າພະເຈົ້າຊິຖອດອອກໃຫ້ເບິ່ງເນາະ ລູກເນາະ ເປັນແນວໃດເນາະ. ເຫັນບໍ່ ຫຼັງຈາກທີ່ກີເກຍອອກມານີ້ ກີສະເໝີແບບນີ້ເລີຍນະ ເຫັນບໍ່ ມັນຈະກິນທັງກົກທັງໄປມາເນາະ ເຫັນບໍ່? ສະເໝີກັນເລີຍເນາະ. ອັນຈະເປັນທີ່ວ່າລາງເກົ້າກຽວເນາະ ເຫັນບໍ່? ມັນຈະກິນທັງໄປແລະທັງກົກເນາະ ສັງເກດເບິ່ງໃຫ້ດີໆເນາະ ເຫັນບໍ່? ມັນຈະກິນທັງກົກທັງໄປມາທີ່ວ່າສະເໝີເລີຍເນາະ. ດຽວຂ້າພະເຈົ້າຊິຖອດອອກລູກຫົວຈອກໃຫ້ເບິ່ງເນາະ. ອັນນີ້ທີ່ວ່າລູກຫົວຈອກຂະໜາດ 5.518 ເນາະ ຕາມມາດຕະຖານຂອງລະບົບສາກົນນີ້ ສຳລັບເບີ 2 ນີ້ທີ່ວ່າລູກທີ່ໄດ້ມາດຕະຖານໂຕຫົວລະເບີດນີ້ຂະໜາດ 5.518 ເນາະ ຈະບໍ່ມີເນາະ 5.52 5.54 ເນາະ 5.58 ເນາະ ປະມານນີ້. ໂຕຫົວຈອກນີ້ຢາກຂັດໜ້ອຍໜຶ່ງເນາະ ເພາະວ່າກຽວມັນຍາວເນາະ. ເຫັນບໍ່? ໂຕລູກຫົວຈອກ ລູກຫົວລະເບີດເນາະ ກີກຽວນີ້ ແບບນີ້ເລີຍເນາະ ປະມານນີ້ເລີຍເນາະ ສະເໝີກັນທຸກກຽວເລີຍເນາະ. ແບບນີ້ເນາະ ທີ່ວ່າປືນອັດລົມທີ່ວ່າຍິງໄດ້ໄກ ຍິງໄດ້ສະຖຽນລະພາບດີເນາະ. ກີກຽວນ້ອຍ ແຕ່ລະກຽວສ່ຳກັນໝົດເນາະ ເຫັນບໍ່? ເພາະວ່າລາງກຽວຂອງຂ້າພະເຈົ້ານີ້ຊິເປັນລາງກຽວທີ່ວ່ານ້ອຍເນາະ ມັນຈະບໍ່ຄືທີ່ວ່າລາງໂຕກັອບປີ້ເນາະ. ໂຕລາງກຽວນີ້ເຫັນບໍ່? ເຫັນບໍ່? ປະມານນີ້ເລີຍເນາະ ຜູ້ໃດ ປະມານນີ້ເລີຍເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ ຂໍຕິດຕາມວິດີໂອຕໍ່ໆໄປເນາະ ຂໍຂອບໃຈເນາະ.